ໂທ້ ຫາມເສົາ. ໂອ້ໂຫ ພຸ້ນ ທຸກຄົນ ເຮົາກະສົງໄສວ່າສາມຫຼັງຄາເຮືອນຈະເປັນເຮືອນເປົ່າວ່າງ ວ່າສາເຫດຍ້ອນຫຍັງ? ມາກູແຈ. ໂອ້ ແນວນັ້ນເລີຍບໍ່? ຖ້າຢູ່ຕໍ່ໄປກະອາດຈະເສຍຊີວິດອີກຫັ້ນນະ. ແມ່ນບໍ່? ແມ່ນ. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າ FC ໃໝ່ FC ເກົ່ານະ ທີ່ກຳລັງຕິດຕາມຮັບຊົມບ່າວເຕີມຢູ່ນະ. ກະຕອນນີ້ບ່າວເຕີມຢູ່ທີ່ໝູ່ບ້ານຮ້າງ ສາມຫຼັງຄາເຮືອນທຸກຄົນ ຈະເປັນບ້ານຮ້າງຂອງຊາວຫວຽດນາມນະ. ແຕ່ບັງເອີນເຮົາກັບແຕ່ ເຮົາເດີນຜ່ານໄປມາ ເຮົາກໍໄດ້ເຫັນໝູ່ບ້ານຮ້າງສາມຫຼັງຄາເຮືອນ ເຮົາບໍ່ຮູ້ວ່າສາເຫດຫຍັງ ກໍເລີຍເຮົາກໍຢາກອັບເດດໃຫ້ທຸກຄົນກໍໄດ້ເບິ່ງໄດ້ຊົມນຳກັນ. ໂອ້ ທຸກຄົນ ນີ້ ປາໂທ້ ຫາມເສົາ ທຸກຄົນ ເຂົາຂຽນວ່າຫາມເສົາ ສາເຫດຫຍັງ? ປາໂທ້ ເປັນຕາຢ້ານແຮງ ທຸກຄົນ. ນີ້ ຕອນນີ້ບັນຍາກາດປະມານ 4 ໂມງແລງທຸກຄົນ. ເຮົາກະຫາກະກັບແຕ່ຫວຽດນາມພຸ້ນແຫຼະ ເຮົາກະໄປຊື້ເຄື່ອງຂອງ ແລ້ວວ່າເຮົາກະເຫັນວ່າເສັ້ນທາງນີ້ ເຮົາກະບໍ່ເຄີຍມາຈັກເທື່ອຫັ້ນນະ ແຕ່ວ່າເຮົາມາຄັ້ງແລກນີ້ແຫຼະທຸກຄົນ ກໍເລີຍເຮົາກະໄດ້ພົບໄດ້ເຫັນບ້ານຮ້າງສາມຫຼັງຄາເຮືອນໃນກາງສວນ ຫຼືວ່າກາງປ່ານີ້ແຫຼະທຸກຄົນ. ເຮົາບໍ່ຮູ້ວ່າສາເຫດຫຍັງ ເຮົາກະໄປຢາກອັບເດດແບບພາກຕອນບັນຍາກາດໃຫ້ທຸກຄົນກະໄດ້ເບິ່ງໄດ້ຊົມນະ ວ່າຮ້າງສາເຫດຫຍັງ. ນີ້ ອັນນີ້ຈະເປັນບ້ານຮ້າງຊາວຫວຽດນາມນະທຸກຄົນນະ. ອັນນີ້ແຫຼະ ອັນນີ້ກໍຄືຮູບຊົງເຮືອນຊານບ້ານຊ່ອງໃນຊົນນະບົດຂອງຊາວຫວຽດນາມນະ. ກໍຄືບາງເທື່ອອາດຈະເປັນຖຽງຂອງເຂົາເຈົ້າກໍຍັງບໍ່ຮູ້ນະ ແຕ່ວ່າສ່ວນຫຼາຍເຮົາຈະໄດ້ເຫັນເຮືອນຊານບ້ານຊ່ອງຂອງເຂົາເຈົ້າກໍເປັນແບບນີ້ແຫຼະ ໃນຊົນນະບົດຫັ້ນນະ. ແຕ່ວ່າບາງຄົນກໍເຈົ້າເປັນກໍ່ແບບວ່າມັນເປັນປູນຊີເມັນແບບນີ້ກໍມີ ແຕ່ວ່າບາງຄົນກໍຈະ ເຂົາເຈົ້າຈະອ້ອມເປັນສັງກະສີແບບນີ້ແຫຼະທຸກຄົນ. ນີ້ເປັນບ້ານດັ້ງເດີມນະ ນີ້ບໍ່ມີຄົນຢູ່ທຸກຄົນ. ທາງໜ້າທາງຫຼັງກໍບໍ່ເຫັນໃຜ. ນີ້ ງຽບທຸກຄົນເອີຍ. ຖ້າວ່າຍ່າງກາງຄ່ຳກາງຄືນນີ້ຫຼອນເດ້ ເພາະວ່າເຮົາບໍ່ຮູ້ວ່າຊິເຮັດຫຍັງ ເຂົາເຈົ້າປະບໍ່ໄດ້ຢູ່ຫັ້ນນະ. ນີ້ ອັນນີ້ຈະເປັນຊົນນະບົດນະ ຊົນນະບົດ. ແຕ່ວ່າຕອນນັ້ນ ບາງເທື່ອກະຊາວບ້ານເຂົາເຈົ້າອາໄສຢູ່ຢູ່ ແຕ່ວ່າເຮົາບໍ່ຮູ້ວ່າເຂົາເຈົ້າປະຫັ້ນນະ. ອັນນີ້ຈະເປັນສວນທຸກຄົນ ສວນກາເຟເດ້ ສວນກາເຟທີ່ຊາວບ້ານຫວຽດນາມເຂົາເຈົ້າປູກຫັ້ນນະ. ສ່ວນຫຼາຍຢູ່ທີ່ຫວຽດນາມນີ້ມີສອງອາຊີບຫຼັກເຂົາເຈົ້າເຮັດ ກາເຟກັບມັນຕົ້ນທຸກຄົນນະ. ອັນນີ້ຈະເປັນກາເຟກາຕິມໍ ກຳລັງເກີດເດ້ ນີ້. ທ້ອງຟ້າມືດຄຶ້ມ ຟ້າຢາກຫຼັງຝົນທຸກຄົນ. ນີ້ຫາກະປູກໃໝ່ ສ່ວນນີ້ກະເຂົາເຈົ້າກະລໍຖ້າເກັບກ່ຽວຫາ. ອັນນີ້ປູກໃໝ່ກະຍັງເກັບກ່ຽວໄດ້ຢູ່ເດ້ ບາງຕົ້ນຫັ້ນນະ. ນີ້ ບາງຕົ້ນກະເກີດໝາກແລ້ວນີ້. ໂອ້ ມີເດັກນ້ອຍເຂົາເຈົ້າມາ. ໂຕມາປອກະ? ຮະ? ໂຕມານ. ເອົາມັນຕາແກດຸງໂດເກີດເລີຍບົນອາດມັນຕາແກ. ຮະ? ນາຍໂຈ? ຍຸງຢວນ. ເຫັນບໍ່? ອັນນີ້ອັນຊາວບ້ານແຖວໃກ້ໆນີ້ແຫຼະທຸກຄົນ. ເຮົາຖາມເຂົາເຈົ້າວ່າອັນ ຍ້ອນຊິເຮັດຫຍັງຫັ້ນ ເຮືອນສາມຫຼັງນີ້ຈະເປັນເຮືອນຮ້າງຫັ້ນນະ. ແຕ່ວ່າເຂົາເຈົ້າກໍບໍ່ຮູ້ຄືກັນ ເພາະວ່າມັນເປັນເຮືອນຊາວບ້ານຫວຽດນາມນະທຸກຄົນ. ນີ້ ແຕ່ວ່າມີຫຼັງໜຶ່ງເຂົາເຈົ້າຂຽນວ່າຫ້າມເຂົ້າ ບໍ່ແມ່ນຫ້າມເຊົ່າ. ມັນຕ້ອງມີສິ່ງແປກໆຫັ້ນນະ. ເພາະວ່າເຂົາເຈົ້າຂຽນວ່າຫ້າມເຊົ່າ. ນີ້ ຫວຽດ ລາວ anh em ຖ້າແປເປັນພາສາລາວ ຫຼືວ່າພາສາໄທເອີ້ນວ່າ ຫວຽດ ລາວ ພີ່ນ້ອງ ພີ່ນ້ອງກັນຫັ້ນນະ. ໂອ້ໂຫ ນີ້ ງຽບ ປ້າໂທ້ ເປັນຕາຢ້ານແຮງທຸກຄົນ. ໂອ້ໂຫ ພຸ້ນ ຄົນ ມັນເປັນຂອງສັກສິດໄດ໋. ຜູ້ດຽວນີ້ບໍ່ກ້າໄປເດ້ທຸກຄົນນະ. ບໍ່ມີຄົນຢູ່ຫັ້ນນະ ຕ້ອງມີສິ່ງທີ່ແປກປະຫຼາດຫັ້ນນະທຸກຄົນ ເນື່ອງຈາກວ່າເຂົາເຈົ້າປະຫັ້ນນະ. ແທ້ຈິງຫັ້ນເຂົາເຈົ້າກໍຕ້ອງອາໄສນະ ເຂົາເຈົ້າບໍ່ປະຫັ້ນນະ. ເຮືອນເປັນເຮືອນງາມໆນີ້ນະ ກໍເຮືອນງາມແຫຼະໃນຊົນນະບົດຫັ້ນນະທຸກຄົນ. ແຕ່ສາມຫຼັງທີ່ເຂົາເຈົ້າອາໄສຢູ່ຫັ້ນນະ ເພາະວ່າອັນນີ້ຈະເປັນເສັ້ນທາງທີ່ກາຍໄປກາຍມາ ໄປພຸ້ນກໍຈະເປັນບ້ານເຮົາ ແຕ່ວ່າໄປລົງລຸ່ມຫັ້ນຈະເປັນເສັ້ນທາງທີ່ອອກຫວຽດເລີຍຫັ້ນນະ. ແຕ່ວ່າເຮົາກັບແຕ່ພຸ້ນ ເຮົາກະໄດ້ພົບໄດ້ເຫັນເສັ້ນທາງນີ້ ກໍເລີຍ ເຮົາກະຫາກໍມາຄັ້ງທຳອິດຫັ້ນນະ. ປີນີ້ມີຫຼາຍປີແລ້ວ ຕອນນັ້ນຫັ້ນເຮົາເຫັນຊາວບ້ານເຂົາເຈົ້າອາໄສຢູ່ຫັ້ນນະ ແຕ່ວ່າເມື່ອມັນຮ້າງມາ ກໍເລີຍ ເຮົາກະມີຫຼາຍປີເຮົາບໍ່ໄດ້ມາ ກໍເລີຍເຫັນວ່າມາເທື່ອນີ້ກະ ມັນເປັນຮ້າງແບບນີ້ຫັ້ນນະ. ໂອ້ໂຫ ນີ້ຈະເປັນຊົນນະບົດຫວຽດນາມ ທີ່ເຂົາເຈົ້າອາໄສຢູ່ທີ່ປ່າ ຢູ່ທີ່ດົງຫັ້ນນະ ຢູ່ກາງສວນຂອງເຂົາເຈົ້າຫັ້ນນະທຸກຄົນ. ຢູ່ຈຸດນີ້ເປັນບ່ອນທີ່ເຂົາເຈົ້າໄຫວ້ຜີ ຕາມປະເພນີຊາວຫວຽດນາມ. ໂອ້ ມີສຽງຫຍັງວະ? ຫັ້ນ ເຮົາເບິ່ງບັນຍາກາດຂ້າງນອກນີ້ກະມ່ວນແດ່ທຸກຄົນ ເພາະວ່າໄດ້ເຫັນພາບກວ້າງຫັ້ນນະ. ແຕ່ວ່າເມື່ອເຮົາປິ່ນກ້ອງໄປໃສ່ຫຼັງຄາເຮືອນນີ້ ມັນຈະເຫງົາ ມັນຈະຫຼອນ ໂດຍສະເພາະຍາມຕອນແລງ ຍາມກາງຄືນນີ້ ມັນຈະຫຼອນໄດ໋. ດຽວເຮົາຈະຖາມບ່າວຄິດກ່ອນ ເພິ່ນຮູ້ບໍ່ ເຮືອນຫຼັງນີ້ສາເຫດຮ້າງຍ້ອນຫຍັງ? Hello ບຸນສວນ ບ່າວຄິດເຂົ້າປ່າເນາະ. ອັນ ຍ່າເຄີຍໂປະກັນນັ້ນດອກ? ເຄີຍ ເຄີຍໄປເນາະ. ເຂົາເອີ້ນວ່າເສັ້ນທາງອີ່ຫຍັງນີ້? ກະນາມະເຮືອນເພິ່ນເນາະ? ອາສົງ ກະນາອາສົງ ກຸງຕີ ກຸງຕີ ກະນາກຸງຕີ. ສະແດງວ່າເຂົາເອີ້ນວ່າເສັ້ນທາງບໍລິສັດເນາະ. ແມ່ນ ຢາກຖາມຫັ້ນນະ ເຮົາກະເຄີຍໄປຢູ່ເທື່ອ ຕອນ 2-3 ປີກ່ອນຫັ້ນນະ ແຕ່ວ່າຕອນນັ້ນເຮົາໄປຫັ້ນກະ ເຮົາເຫັນວ່າສາມຫຼັງຄາເຮືອນນີ້ ຈະມີຄົນຢູ່ຫັ້ນນະ ຕອນນັ້ນຫັ້ນ ແມ່ນບໍ່? ແມ່ນ. ແຕ່ວ່າເມື່ອເຮົາມາປີນີ້ເປັນປີທຳອິດ ເຮົາໄດ້ມາເສັ້ນທາງນີ້ ແລະ ເຮົາກະສົງໄສວ່າສາມຫຼັງຄາເຮືອນ ສາມຫຼັງນີ້ຈະເປັນເຮືອນເປົ່າວ່າງ ວ່າສາເຫດຍ້ອນຫຍັງ ແລະ ເຮົາເຫັນວ່າຕອນນັ້ນຈະເປັນຊົນນະບົດຫວຽດນາມ ມີຄົນຫວຽດນາມອາໄສຢູ່ ແຕ່ວ່າດຽວນີ້ຫັ້ນກະ ແປວ່າເຂົາເຈົ້າກະໜີປະຫັ້ນນະ. ສາເຫດຍ້ອນຫຍັງ? ເຈົ້າພໍໄດ້ຮູ້ຂໍ້ມູນແບບວ່າເພີ່ມເຕີມບໍ່? ມີບໍ່? ມີ. ຍາຈຳ. ເຈົ້າ. ສະແດງວ່າບ່າວຄິດບໍ່ທຳມະດາເດ້ ເພິ່ນຈະຮູ້ຂໍ້ມູນເລັກໆນ້ອຍໆ. ເອົ້າ ອະທິບາຍເບິ່ງວ່າສາເຫດຫຍັງຈຶ່ງຫ່າງ? ເນາະ ບໍ່ ຕະເນາະໄງອັດບໍ່ ມຸຍເວັນເກບໍ່ ກູແຈດຕິກວຍບໍ່ ອັນນີ້ອາກນິກເກງານນີ້ດາອັດໜັງເລີຍໂຕຍ. ໂອ້ ກູແຈດຕິກວຍ. ກູແຈດຕິກວຍ ແປວ່າມີຜູ້ເສຍຊີວິດ. ແມ່ນ. ໂອ້ ຈັກຄົນລະເສຍຊີວິດໃນໝູ່ບ້ານນີ້? ສອງ. ສອງຄົນ. ບານະ. ເອົ້າ ເຮືອນຫຼັງໃດລະ? ເປັນຕາຢ້ານໄດ໋ບັດນີ້. ຕົວນີ້ນະ. ເຮືອນຫຼັງນີ້. ໂອ້ ເສຍຊີວິດສອງຄົນເລີຍ. ສາເຫດຫຍັງ? ເອມາຕະບັນນະ ບົນກູແຈດ. ກູແຈດອາໄກອັນ. ກູແຈດອາໄກອັນ. ມາອັນບໍ່ກວ່າອັນແລງຫາລາງເກນອັນບາ. ໂອ້ ອັນຍະ ກວ່າອັນຫາລາງອາໄກອັນ. ຫາລາງເຈົ້າ. ໂອ້ ປາໂທດທຸກຄົນ ສະແດງວ່າເຮືອນຫຼັງນີ້ເນາະ. ປາໂທດທຸກຄົນ ສະແດງວ່າເມື່ອມີຜູ້ເສຍຊີວິດກະ ເຂົາເຈົ້າກະໜີໝົດເນາະ ເຂົາເຈົ້າບໍ່ຢາກກ້າຢູ່. ໄປໝົດ. ມັນມີຄົນທີ່ເສຍຫັ້ນມາຫຼອກມາຫຼອນບໍ່ແນວນັ້ນເນາະ? ວີ. ວີ. ໂອ້ ເອົ້າ ທຸກຄົນ ອັນນີ້ໄດ໋ສາເຫດ ແຕ່ວ່າເຮືອນສາມຫຼັງນີ້ຈະເປັນເຮືອນຮ້າງນະ. ເພາະວ່າບ່າວຄິດເພິ່ນກະໄດ້ຮູ້ຂໍ້ມູນຈາກຊາວບ້ານໃນລະແວກນີ້ຫັ້ນນະ ເພິ່ນວ່າຫັ້ນສາເຫດທີ່ສາມຫຼັງຄາເຮືອນຫັ້ນນະ ເປັນເຮືອນຮ້າງໃນປັດຈຸບັນນີ້ຫັ້ນນະ. ຕອນນັ້ນກະຈະເປັນເຮືອນທີ່ເຂົາເຈົ້າຂາຍເຄື່ອງໄດ໋ ທັງໝົດສາມຫຼັງຄາເຮືອນຫັ້ນນະ. ອັນນີ້ຈະເປັນເຮືອນ ເປັນຮ້ານຂາຍເຄື່ອງ ຮ້ານໃຫຍ່ຫັ້ນນະ ແລະຄົນແຖວລະແວກນີ້ກະ ເຂົາເຈົ້າມັກໄປຊື້ຢູ່ນີ້ ແຕ່ວ່າດຽວນີ້ຫັ້ນກະເປັນເຮືອນຮ້າງ. ເພິ່ນວ່າຫັ້ນ ຕອນນັ້ນກະມີລູກກັບແມ່ທີ່ເສຍຊີວິດພ້ອມກັນ ແມ່ນບໍ່? ແມ່ນ. ສາເຫດທີ່ເພິ່ນວ່າເສຍຊີວິດພ້ອມກັນກະ ອັນໜຶ່ງກະ ຕອນທຳອິດເປັນລູກຫັ້ນນະ ເສຍຊີວິດຍ້ອນຈາກບັນຫາເຈັບໄຂ້ໄດ້ປ່ວຍ ແຕ່ເນື່ອງຈາກວ່າຜູ້ເປັນແມ່ຫັ້ນນະ ເປັນລູກດຽວ ກໍເລີຍຄິດຮອດຄິດເຖິງລູກທີ່ເສຍຊີວິດ ກໍເລີຍເພິ່ນກະຂ້າຕົວຕາຍຫັ້ນນະ. ກໍເລີຍເມື່ອເພິ່ນຕາຍຫັ້ນນະ ເພິ່ນເສຍຊີວິດຫັ້ນກະຢູ່ມາປະມານເດືອນໜຶ່ງບໍ່? ປະມານເດືອນໜຶ່ງເນາະ. ແລະຜູ້ທີ່ຕາຍຫັ້ນໄປຫຼອກໄປຫຼອນ. ໂອ້ ເປັນຕາຢ້ານເນາະ ກໍເລີຍເຂົາເຈົ້າຢູ່ບໍ່ໄດ້. ບໍ່ ຢ້ານ. ແນວນັ້ນເນາະ. ສຳພໍເຮົາເຫັນບາງຢ່າງຢູ່ໃນຫັ້ນ ຈະມີບ່ອນເຂົາເຈົ້າໄຫວ້ຜີເຮືອນຫຼັງນີ້ຫັ້ນນະ. ໂອ້ ຂົນລຸກເລີຍທຸກຄົນ ດຽວນີ້ຂົນລຸກແລ້ວໄດ໋. ສະແດງວ່າຍາມກາງຄືນນີ້ ຊາວບ້ານເຂົາເຈົ້າບໍ່ກ້າໄປເນາະ. ຖ້າວ່າໄປຫັ້ນຕ້ອງໄປເປັນໝູ່ ເປັນກຸ່ມເປັນຝູງເນາະ. ໂອ້ ນີ້ແຫຼະທຸກຄົນ ເສດ ໂອ້ ສຳພໍອັນນັ້ນ ເຂົາເຈົ້າລັອກໝົດເດ້. ສຳພໍອັນນັ້ນ ເຮືອນຫຼັງນີ້ມີເຂົາເຈົ້າຂຽນວ່າຫ້າມເຊົ່າຫັ້ນນະ. ເຮົາເຫັນປ້າຍນີ້ລະທຸກຄົນ ນີ້ເຮືອນຫຼັງນີ້ເຂົາເຈົ້າຂຽນວ່າຫ້າມເຊົ່າ ນີ້ ສາເຫດວ່າເຮົາບໍ່ຮູ້ວ່າຕອນນັ້ນ ຕອນບາງຢ່າງວ່າສາເຫດຫຍັງວ່າເຂົາເຈົ້າຂຽນວ່າຫ້າມເຊົ່າ ສະແດງວ່າມີເຫດການໃດໜຶ່ງຫັ້ນນະ. ແຕ່ວ່າບ່າວຄິດນີ້ພໍໄດ້ຮູ້ຂໍ້ມູນຈາກຊາວບ້ານນີ້ບໍ່? ແມ່ນ. ປາໂທ້ ສະແດງວ່າຫັ້ນ ເມື່ອເພິ່ນເສຍຊີວິດນີ້ ຊາວບ້ານນັ້ນໃນໝູ່ບ້ານສາມຫຼັງຄາເຮືອນນີ້ກະບໍ່ກ້າຢູ່ບັດນີ້ເນາະ. ແລະເຂົາເຈົ້າກັບຫັ້ນນີ້ ແລະຝັງສົບຂອງເພິ່ນ ເຂົາເຈົ້າສາມຄົນ ສອງຄົນ ເຂົາເຈົ້າຝັງຢູ່ໃສ? ຢູ່ຫ້ວຍພຸ້ນ. ໂອ້ ຢູ່ຫ້ວຍພຸ້ນນະ. ປາໂທ້ ຄືວ່າໄກແທ້ ເຂົາຈະຝັງຫັ້ນນະ. ບໍ່ຮູ້. ສຳພໍແຫຼະ ມັນໄປຫຼອກໄປຫຼອນຫັ້ນນະທຸກຄົນ. ໂອ້ໂຫ ທຸກຄົນ ສະແດງວ່າແນວນີ້ໄດ໋ ນີ້ແຫຼະສາເຫດທີ່ເຮືອນສາມຫຼັງຄາ ສາມຫຼັງນີ້ນະ ຈະເປັນເຮືອນຮ້າງນະທຸກຄົນ ກໍເປັນແບບນີ້ໄດ໋. ຕອນນັ້ນຈະເປັນຮ້ານໃຫຍ່ໄດ໋ ເຮືອນຫຼັງນີ້ຫັ້ນນະ ເພາະວ່າມັນມີຊາວບ້ານຫັ້ນຢູ່ຟາກນັ້ນ ເຂົາເຈົ້າມາຊື້ເຄື່ອງຫັ້ນນະທຸກຄົນ ກໍຄືພວກອັນນີ້ແຫຼະ ພວກທີ່ມານີ້ແຫຼະ ພວກເດັກນ້ອຍຫັ້ນນະ. ແຕ່ວ່າເບິ່ງເຂົາເຈົ້າມາເປັນກຸ່ມເປັນຝູງຫັ້ນນະ ເຂົາເຈົ້າບໍ່ກ້າມາຜູ້ດຽວໄດ໋. ຕອນນັ້ນເຫັນວ່າຫັ້ນ ມີຊາວບ້ານເຂົາເຈົ້າມັກໄປອາໄສຢູ່ຫັ້ນນະ ແບບວ່າເຂົາເຈົ້າໄປນອນເນາະ ແຕ່ວ່າມີຜີໂຕນັ້ນໄປຫຼອກໄປຫຼອນເນາະ. ແມ່ນ. ຕອນທີ່ເຂົາເຈົ້າສອງຄົນຍັງບໍ່ທັນເສຍຊີວິດກັນ ມີເຫດການໃດໜຶ່ງບໍ່? ມີ. ມີຜີປອບຜີປາບມາ. ສຳພໍເນາະ ສອງຄົນນັ້ນເສຍຊີວິດພ້ອມກັນ. Tơ kâo čet ñu ăn ƀar ană kơ ƀơ ປະມານ li mơ̆ng pi sai ƀơ ăn pô ak nik. Ăn pô ak nik. Kơ wĭn kơ lơi ƀơ ai liah tăp ngai. Ai ngai đung, đung đôh. Wĭn kơ ƀơ ngai pô mẹ mâo đu tăp. Ồ, kơ mă, ih mă tăp mâo đu tông. Mâo đu tông lĕ được ăt, kơ lĕ mă ăt ama, mă kâo čet. ໂອ້ ແນວນັ້ນເລີຍບໍ່? ປາໂທ້ ທຸກຄົນ ຂົນລຸກເລີຍເຮົາໄດ໋ ປາ ເນາະ ບໍ່ ມາ dân Yuan, ຊົນເຜົ່າ ກໍມາຊົນເຜົ່າປຣູ ປຣູແຮເນາະ. ສົມພໍເນາະ ເຂົາມັກໄປເບິ່ງໝໍເດົາໝໍດູຫັ້ນນະທຸກຄົນ. ໂອ້ ທຸກຄົນ ແປກປະຫຼາດໄດ໋ ເປັນຕາຢ້ານນະທຸກຄົນ. ສະແດງວ່າຢູ່ຈຸດນີ້ເຂົາເຈົ້າຢູ່ບໍ່ໄດ້. ສົມພໍນີ້ ມີຄົນສອງຄົນເສຍຊີວິດພ້ອມກັນເລີຍເນາະ. ອັນນີ້ກໍຄືເຮົາ ອັນນັ້ນ ໄດ້ຂໍ້ມູນຈາກເບົາຄິດຫັ້ນນະທຸກຄົນ. ແຕ່ວ່າເພິ່ນວ່າຫັ້ນ ຕອນນັ້ນ ເມື່ອຫຼັງຈາກທີ່ສອງແມ່ລູກຫັ້ນນະເສຍຊີວິດຫັ້ນນະ ກະປະມານເດືອນໜຶ່ງນີ້ ຈະມີຊາວບ້ານທີ່ຍັງຢູ່ຫັ້ນນະ ເຫັນພວກນັ້ນໄປຫຼອກໄປຫຼອນຫັ້ນນະ ເຮັດໃຫ້ອັນນັ້ນ ເມື່ອໄປຫຼອກໄປຫຼອນ ເຂົາເຈົ້າກໍຍັງຮູ້ສຶກຢ້ານຢູ່ ແຕ່ວ່າຊົນແດ່ ແລະ ບໍ່ຊົນແດ່ ແຕ່ວ່າມັນເລີ່ມບັນຫາອີກ ຄອບຄົວອັນນີ້ຫັ້ນນະ ເຈັບໄຂ້ໄດ້ປ່ວຍ ກໍເລີຍເຂົາເຈົ້າກໍໄປດູ ໄປຖາມໝໍດູເນາະ ແລະ ໝໍດູບອກວ່າຫັ້ນ ຢູ່ຈຸດນີ້ແມ່ນຢູ່ບໍ່ໄດ້ ບໍ່ໄດ້ ຖ້າຢູ່ຕໍ່ໄປກໍອາດຈະເສຍຊີວິດອີກຫັ້ນນະ ແມ່ນບໍ່? ແມ່ນ. ແນວນັ້ນເນາະ. ສະແດງວ່າອັນນີ້ຈະເປັນຊົນນະບົດຫວຽດນາມ ແມ່ນ ເປັນປະຊາຊົນຫວຽດນາມ ແມ່ນ ແຕ່ວ່າເປັນເຜົ່າບຣູ. ສະແດງສຳພໍເນາະ ເຜົ່າບຣູນີ້ເຂົາເຈົ້າເຊື່ອຖືຜີໄດ໋ ເຂົາເຈົ້າມັກໄປດູໝໍເດົາໝໍດູຫັ້ນນະ ແມ່ນ ເວລາເຈັບໄຂ້ໄດ້ປ່ວຍຫັ້ນນະ. ອັນນີ້ໄດ໋ ອັນນີ້ຈະເປັນ ຖ້າເວົ້າກໍເປັນເຜົ່າກະໂດ ຫຼືວ່າເຜົ່າກະໄນເຄິ່ງໜຶ່ງ ກະໂດເຄິ່ງໜຶ່ງ ແຕ່ວ່າເປັນພາກຫວຽດນາມທຸກຄົນນະ. ແຕ່ວ່າຊົນເຜົ່າ ຮີດຂອງຊົນເຜົ່ານີ້ ສ່ວນຫຼາຍເຂົາເຈົ້າມັກນັບຖືຜີຫັ້ນນະ ເວລາເຈັບໄຂ້ໄດ້ປ່ວຍຫຍັງຕ່າງໆ ມີບັນຫານີ້ ເຂົາເຈົ້າມັກໄປຖາມໝໍເດົາໝໍດູຫັ້ນນະທຸກຄົນ. ແລະ ເມື່ອເພິ່ນມີບັນຫາແບບນີ້ ເຂົາເຈົ້າກໍມັກໄປຫາໝໍດູແຫຼະ ແຕ່ວ່າໝໍດູວ່າເຂົາເຈົ້າຢູ່ບໍ່ໄດ້ ກໍເລີຍເຮັດໃຫ້ສາມຫຼັງຄານີ້ຈະເປັນເຮືອນເປົ່າຫວ່າງຫັ້ນນະ ກໍເລີຍເຂົາເຈົ້າປະ. ແທ້ຈິງກໍຕອນນັ້ນຈະມີພີ່ນ້ອງຊາວຫວຽດນາມເຂົາເຈົ້າອາໄສຢູ່ຫັ້ນນະ ສາມຫຼັງຄາເຮືອນນີ້ແຫຼະທຸກຄົນ ແຕ່ວ່າດຽວນີ້ເຂົາເຈົ້າເປົ່າຫວ່າງ ກໍສາເຫດກໍເປັນແບບນີ້ແຫຼະ. ໂອເຄ ກະຂໍຂອບອົກຂອບໃຈບ່າວຄິດເດີ. ໂອເຄ ໂອເຄ. ທີ່ແບ່ງປັນຂໍ້ມູນເລັກໆນ້ອຍໆ ເພື່ອ FC ຂອງບ່າວເຕີມຈະໄດ້ເຂົ້າໃຈ ແລະ ໄດ້ຮູ້ຫັ້ນນະ. ມີແຕ່ວ່າເຈົ້າລາມເລີຍ ເຈົ້າເຮັດຊ່ອງຢູທູບຄືກັນບໍ່? ແມ່ນ. ຊ່ອງອີ່ຫຍັງ? ບ່າວຄິດເຂົ້າປ່າ. ບ່າວຄິດເຂົ້າປ່າ. ແມ່ນ. ໂອເຄທຸກຄົນ ຝາກຕິດຕາມ FC ບ່າວເຕີມເດີ ເຕີມຄົນດອຍ. ໂອເຄ ຕິດຕາມໃຫ້ກຳລັງໃຈ. ຝາກຕິດຕາມ FC ຂອງບ່າວເຕີມນີ້ ຂໍໃຫ້ໄປຕິດຕາມບ່າວຄິດແດ່ເດີ ເພື່ອເປັນກຳລັງໃຈເພິ່ນຫັ້ນນະ. ແມ່ນໆ. ຜູ້ໃດທີ່ຍັງບໍ່ທັນຕິດຕາມ ກໍໃຫ້ຝາກໄປຕິດຕາມຊ່ອງຂອງເພິ່ນ ເພາະວ່າດຽວນີ້ຫັ້ນ ຊົ່ວໂມງກະຜ່ານຢູ່ບໍ່? ກົດເກນອີ່ຫຍັງຕ່າງໆ ຜ່ານຢູ່ບໍ່? ຍັງ. ຍັງ. ຊົ່ວໂມງ ອີກຈັກນາທີ ຈັກຊົ່ວໂມງຈຶ່ງສຳເລັດຫັ້ນນະ? 700 ປາຍ. ຍັງອີກ 700. ແມ່ນ. ຮອດເກນ. ແລະ ຄົນຕິດຕາມເດ? 500 ປາຍ. ຍັງອີກ 500 ປາຍ. ແມ່ນ. ໂອ້ ສະແດງວ່າຍັງອີກ 500 ປາຍແຫຼະ ກົດເກນກະເຖິງແມ່ນບໍ່? ແມ່ນ. ສະແດງວ່າຂໍໃຫ້ FC ຂອງບ່າວເຕີມນີ້ແຫຼະ ຂໍຊ່ວຍອຸດໜູນຊ່ອງຂອງບ່າວຄິດເຂົ້າປ່າ. ເຈົ້າມີແຕ່ຂຶ້ນພູຂຶ້ນຜາເນາະ? ແມ່ນ ໄປຫາກິນ. ໄປຫາກິນຕາມປ່າຕາມດົງ. ແມ່ນ. ຖ້າຢາກເບິ່ງການເຂົ້າປ່າເຂົ້າດົງໃນເຂດນີ້ ກໍຝາກໄປຕິດຕາມຊ່ອງບ່າວຄິດເຂົ້າປ່າຫັ້ນນະ. ຝາກກົດໄລກົດແຊ ແລະ ກົດຕິດຕາມຫັ້ນນະ. ໂອເຄທຸກຄົນ ຖ້າສົມມຸດວ່າໃຫ້ເຂົາເຈົ້າໃຫ້ໄປນອນ ກ້າໄປນອນຢູ່ບໍ່? ບໍ່. ເຫັນວ່າເຈົ້າຫັ້ນຂຶ້ນພູໄປນອນຜູ້ດຽວ ຄືວ່າກ້າໄປນອນຢູ່ນີ້ ຄືບໍ່ກ້າຫັ້ນນະ? ຢ້ານ ຢ້ານຄືກັນເນາະ. ຢູ່ພູຢູ່ຜາມັນແມ່ນຢູ່ ຢູ່ພູຢູ່ຜາ ແຕ່ວ່າບໍ່ແມ່ນຢູ່ຈຸດທີ່ເຂົາເຈົ້າຝັງຄົນທີ່ຕາຍນະ ແມ່ນບໍ່? ແມ່ນ. ແຕ່ວ່າຢູ່ນີ້ຫັ້ນກະບໍ່ກ້າຄືກັນຫັ້ນແຫຼະ. ໂອເຄທຸກຄົນ ສຳລັບຄລິບວິດີໂອນີ້ກະ ສິ່ງໃດທີ່ຜິດພາດຫັ້ນນະ ປະການໃດກະ ບ່າວເຕີມກະກາບຂໍໂທດຂໍອະໄພພີ່ນ້ອງຫຼາຍໆນະ ບໍ່ວ່າຄຳເວົ້າຄຳຈານະ ຫຼືວ່າ ເນື້ອຫາໃນຄລິບນີ້ແຫຼະທຸກຄົນ. ອັນນີ້ກໍເປັນ ເຮົາກໍບໍ່ຮູ້ວ່າມັນຈິງແທ້ຫຼືບໍ່ນະ ກໍບໍ່ແມ່ນວ່າເຮົາແຕ່ງນະທຸກຄົນ ແຕ່ວ່າເຮົາຖາມບ່າວຄິດ ກໍເພິ່ນກໍຮູ້ຂໍ້ມູນຈາກຊາວບ້ານທີ່ໃກ້ ແຖວໃກ້ໆນີ້ແຫຼະທຸກຄົນ ເພາະວ່າເຂົາເຈົ້າເຄີຍໄປເຄີຍມາ ແຕ່ວ່າເຂົາເຈົ້າກໍຮູ້ຫັ້ນນະ ແຕ່ກໍເລີຍເພິ່ນກໍ ເພາະວ່າມັນມີເຊື້ອສາຍອ້າຍນ້ອງຢູ່ນີ້ ກໍເພິ່ນກໍຖາມ ເພິ່ນກໍສົງໄສຄືກັນນັ້ນແຫຼະທຸກຄົນ. ກໍເລີຍຂໍ້ມູນກໍປະມານນີ້ແຫຼະທຸກຄົນນະ. ໂອເຄ ເຮົາຫວັງວ່າເຮົາກະໄດ້ແບ່ງປັນຄວາມຮູ້ເລັກໆນ້ອຍໆ ແລະ ບັນຍາກາດທີ່ແສນສວຍງາມ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ກຳລັງເບິ່ງບ່າວເຕີມຢູ່ ແລະ ຕິດຕາມບ່າວເຕີມຢູ່ ຂໍໃຫ້ຢ່າລືມກົດໄລກົດແຊ ຊ່ອຍເປັນກຳລັງໃຈແກ່ບ່າວເຕີມແດ່ເດີທຸກຄົນ. ລາກ່ອນທຸກຄົນ ບາຍບາຍ.